ກໍເລີຍສອງຈອກຊ້ອນ. ເອົາ ພີ່ນ້ອງເຮົາຍົກກັນກ່ອນເດີ. ຍົກຈອກຕຳແກ້ວ ຍົກກັນໄປແຕ່ ແຕ່ກັນໄປນຳ ຄຳເວົ້າຄຳວ່າ ຄຳເວົ້າຄຳຈາ ຄວາມຮັກຄວາມແພງ. ຖ້າວ່າ 10 ປີລຳ 20 ປີລຳ ຈຶ່ງອົງພະຍາມັງກອນເຂົາ ຄືເຮົາຈະເຫັນເຈົ້າເທື່ອດຽວ. ມື້ນີ້ໄດ້ພໍ້ໜ້າພໍ້ຕານະ ເປັນບຸນຫຼາຍສາຍຍາວເນາະ ໄດ້ພົບມາພົບມາພໍ້ທັງພີ່ນ້ອງເຮົາ ພິເສດທາງບ້ານເຂົ້າຂາວສາວງາມ ຕິດຕາມນ້ຳສຸກ ບໍ່ໄດ້ອົກ ດີອົກດີໃຈຫຼາຍເນາະ. ແຕ່ກໍຕ້ອງເປັນ ມື້ນີ້ໄດ້ມາຮັບໃຊ້ທັງພີ່ທັງນ້ອງ ຖວາຍອີກແກ້ມແຈ່ມໃສເນາະ. ສິ່ງສຳຄັນສຸຂະພາບແຂງແຮງ ລ່ຳລວຍ ລ່ຳລວຍທັງພີ່ນ້ອງເຮົາສູ່ຜູ້ສູ່ຄົນນຳກັນເດີນະ. ຊື້ໄດ້ຂາຍບານ ຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວ ໄປສູ້ກັນເດີພີ່ນ້ອງເຮົາ. ເອົາ ພິເສດທັງພໍ່ໃຫຍ່ ແມ່ໃຫຍ່ຜູ້ນີ້ ມີແຕ່ຜູ້ທີ່ຈົບຜູ້ງາມນະ. ຍາວກັນຕໍ່ ທາງດ້ານສຽງເພງ ທາງເຈົ້າບ່າວເຈົ້າສາວໃກ້ສຳເລັດເສັດສິ້ນແລ້ວນະ. ຍັງອີກປະມານສອງສາມເພງເນາະ. ເອົາ ພິເສດທັງແຂກມາໃໝ່ເຮົາເນາະ ຈັດສັນສະຖານທີ່ເນາະ ອັນນີ້ຕ້ອນຮັບພີ່ນ້ອງເຮົາສູ່ຜູ້ສູ່ຄົນກັນເດີ ຂອງຮັກຂອງແພງ. ບໍ່ຮອດຈອດເຖິງກັນແລ້ວ ພິເສດທັງເບື້ອງຊ້າຍໄດ້ຍິນຢູ່ບໍ່ທາງໃດ? ເອົາ ພິເສດທັງນ້ອງຫ້ອງ ອຸ້ມລູກຕາມຫາເມຍ ເພິ່ນກໍມີເນາະ. ທັງພີ່ນ້ອງທັງກະໂຕຈະດຽດ ເພິ່ນກໍບໍ່ຫຼາຍໄປເດ້ເນາະ. ເອົາ ພິເສດທັງບ່າວອັງເດ້ ເອົາເມຍໄປຂັງ ເອົາເມຍໄປຂັງ ເອົາເມຍໄປຂັງນະ. ຫຼາກຫຼາຍລົດຊາດ ຫຼາກຫຼາຍສະໄຕ ທາງດ້ານຜູ້ມັກກໍໄດ້ເນາະ. ເອົາ ພິເສດທາງຫຼັງບ້ານເຮົາ ທາງຜູ້ໃດເດີ ທາງຫຼັງບ້ານເຮົາໄດ້ຍິນສຽງຢູ່ບໍ່ທາງນັ້ນ? ອາດຈະມາໃກ້ໆທາງໜ້າເວທີກໍໄດ້ເດີ. ທາງສະມາຄົມເຫຼົ້າຂາວເນາະ ໂອ້ ທາງດ້ານຄັກຕົວເຫຼົ້າຂາວ ໂຕວັດຈວດກັນນະເນາະ. ທາງຜູ້ຊົມກໍມັກຫຼາຍເຫຼົ້າຂາວນີ້ ລົງໃນຍາບໂລດນະ. ກິນເບຍ 10 ຈອກ ສຳເຫຼົ້າຂາວຈອກໜຶ່ງພຸ້ນລະເດີ. ເຫຼົ້າຂາວຈອກໜຶ່ງນີ້ກຸ້ມຄ່າໂລດ. ເອົາ ວັນນີ້ມອບທາງດ້ານສຽງເພງເປັນບັນຍາກາດອີກເທື່ອໜຶ່ງເນາະ. ວ່າຕ້ອງກິນຫາດບໍ່ໃຫ້ຂາດ ເປັນບາງບອກ ເປັນບັນຍາກາດທາງພີ່ນ້ອງເຮົາເນາະ ສະໜັບສະໜູນກັນໄປທາງດ້ານຫ້ອງສິນລະປິນເຮົາ. ເອົາ ມີສຽງເພງ ທະຍອຍ ທະຍອຍມາທາງໜ້າເວທີແລ້ວກັນເດີ. ຍິນດີຕ້ອນຮັບພີ່ນ້ອງເຮົາທຸກຄົນທຸກຄົນເນາະ ທາງດ້ານສຽງຮ້ອງສຽງລຳ ທາງທີມງານເພິ່ນເປີດກວ້າງມື້ນີ້ເນາະ. ໄປຮ້ອງມ່ວນ ທາງເຈົ້າຂອງວົງດົນຕີເພິ່ນມີລາງວັນເພິ່ນວ່າເດີ. ບາງເທື່ອກໍຊິເປັນສັງກັດນັກຮ້ອງໃນວົງເລີຍວ່າເດີ. ພິເສດຮັບສະໝັກທັງຮ້ອງຍິງເພິ່ນເດີ ບໍ່ທັນໄດ້ມີເນາະ ນັກຮ້ອງສຸພາບສະຕີເຮົາເນາະ. ເອົາ ມອບເປັນບັນຍາກາດທາງດ້ານສຽງເພງບາດໜຶ່ງ ມອບໃຫ້ທັງພີ່ນ້ອງເຮົາ ທາງດ້ານທີມງານເນາະ ປະກອບສ່ວນທາງດ້ານສຽງເພງກັນກ່ອນບາດນີ້ ຜູ້ຂ້າຊິພັກລົງກິນເບຍກ່ອນ. ວັດໃຈເປັນຄົນລອຍເນາະ ສະໜຸກກ່ອນ ຫຼືວ່າສົກກໍໄດ້ເນາະ. ເອົາ ພັກກ່ອນ ເປັນສຽງເພງບາດນີ້. ໄປຈັກໜ້ອຍ.